ສອນ ມາຈາກໂຮງຮຽນປະຖົມໂພນທັນ ຈະມານຳສະເໜີວິຊາຄະນິດສາດຊັ້ນ ປ.3 ບົດທີ 53 ຫົວບົດ ການເກັບກຳ ຈັດສັນ ແລະ ປົວແປງຂໍ້ມູນ. ໃນກິດຈະກຳເວົ້າເຖິງການພານັກຮຽນໄປຊົມລຳເລື່ອງຢູ່ໂຮງ ສະນັ້ນເຮົາໄປເບິ່ງໂຮງລຳເລື່ອງຈຳລອງກັນເລີຍ. ເຮົາມາເບິ່ງໂຮງລຳເລື່ອງຈຳລອງກັນເລີຍເນາະ. ມາເບິ່ງໂຮງລຳເລື່ອງຈຳລອງ ເພິ່ນໄດ້ຈັດບ່ອນນັ່ງໄວ້ໃຫ້ເປັນແຖວ. ນີ້ແມ່ນແຖວຂອກເບື້ອງຊ້າຍ ໝາຍດ້ວຍເລກຄີກ. ນີ້ແມ່ນແຖວທາງກາງ ໝາຍດ້ວຍເລກຄີກ ແລະ ເລກຄູ່. ນີ້ແມ່ນແຖວຂອກເບື້ອງຂວາ ໝາຍດ້ວຍເລກຄູ່. ຫຼັງຈາກເຮົາເບິ່ງບ່ອນນັ່ງຈຳລອງແລ້ວ, ເຮົາມາເບິ່ງແຜນວາດບ່ອນນັ່ງໃນໂຮງລຳເລື່ອງຈຳລອງພ້ອມກັນເລີຍ. ນີ້ແມ່ນແຜນວາດບ່ອນນັ່ງຊົມລຳເລື່ອງ, ເຮົາມາສັງເກດເບິ່ງນຳກັນເບິ່ງເນາະ. ນີ້ແມ່ນໜ້າເວທີສະແດງເນາະ. ເຮົາຈະເຫັນສອງແຖວຂອກເນາະ, ນີ້ເນາະ ແລະ ແຖວເຄິ່ງກາງ. ນີ້ແມ່ນແຖວຂອກເບື້ອງຊ້າຍທີ່ໝາຍດ້ວຍເລກຄີກ. ອັນນີ້ແມ່ນແຖວເຄິ່ງກາງ ໝາຍດ້ວຍເລກຄີກ ແລະ ເລກຄູ່ແນວລະເຄິ່ງ. ນີ້ແມ່ນແຖວຂອກເບື້ອງຂວາ ໝາຍດ້ວຍເລກຄູ່. ປີ້ບ່ອນນັ່ງຊົມລຳເລື່ອງແມ່ນລາຄາແຕກຕ່າງກັນຄືເນາະ, ປີ້ບ່ອນນັ່ງ 1500 ກີບ ແມ່ນແຖວກາງທຳອິດຫາແຖວທີເຈັດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເນາະ. ບາດນີ້ປີ້ 1300 ກີບເນາະ ແມ່ນສອງແຖວຂອກ ຄືແຖວນີ້ ແລະ ແຖວນີ້ເນາະ, ນັບແຕ່ແຖວທີໜຶ່ງຫາແຖວທີເຈັດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. ແຖວຂອກເລກຄີກກໍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. ອັນນີ້ແມ່ນລາຄາ 1300 ກີບເນາະ. ເຫຼືອຈາກນັ້ນເນາະ ແມ່ນປີ້ບ່ອນນັ່ງລາຄາລະ 1000 ກີບ. ເພື່ອຊອກຫາຈຳນວນນັກຮຽນນັ່ງດ້ວຍການທາສີດັ່ງນີ້. ບ່ອນນັ່ງ 1500 ກີບ ໃຫ້ໃສ່ສີແດງ, ໃຫ້ທາສີແດງ, ບ່ອນນັ່ງ 1500 ກີບເນາະ. ບ່ອນນັ່ງ 1300 ກີບ ໃຫ້ໃສ່ສີຟ້າ. ບ່ອນນັ່ງລາຄາ 1000 ກີບ ແມ່ນໃຫ້ໃສ່ສີຂຽວ. ກ່ອນຈະໃສ່ສີໄດ້ ເຮົາກໍຕ້ອງຮູ້ບ່ອນນັ່ງຂອງນັກຮຽນເນາະ, ຄືວ່າເນາະ ບ່ອນນັ່ງນັກຮຽນມີດັ່ງນີ້ ແຖວກາງທຳອິດ ນຳເບີຄູ່ເນາະ ຫົກ ແປດ ຈົນຮອດເບີ 18 ເນາະ. ບາດນີ້ແຖວຂອກ ນຳເບີຄູ່ທັງເບິດເນາະ, ແຖວຂອກເບື້ອງຂວາມືນີ້ ນຳເບີຄູ່ທັງເບິດເນາະ. ແລະ ແຖວຂອກເບື້ອງຊ້າຍ ນຳເບີຄີກ ຈົນຮອດເບີທີ 225. ອັນນີ້ແມ່ນບ່ອນນັ່ງຂອງນັກຮຽນ. ເຮົາຮູ້ຂໍ້ມູນແລ້ວ ເຮົາເລີ່ມໃສ່ສີກັນເລີຍ ຕາມທີ່ເພິ່ນກຳນົດໃຫ້ເນາະ. ນີ້ ຄູຊິໃສ່ສີແດງສາກ່ອນ. ເຮົາໃສ່ສີແດງແລ້ວເນາະ, ເຮົາມາເລີ່ມທາສີຟ້າ ລາຄາ 1300 ກີບນຳກັນເນາະ, ໃສ່ແຖວຂອກ ທັງສອງແຖວຂອກ ແຕ່ແຖວທີໜຶ່ງຫາແຖວທີເຈັດ. ຫຼັງຈາກໃສ່ສີຟ້າແລ້ວ ເຮົາມາໃສ່ສີຂຽວ ປີ້ບ່ອນນັ່ງລະ 1000 ກີບເນາະ. ເບື້ອງເລກຄູ່ແມ່ນໃສ່ທັງເບິດ, ຂອກເບື້ອງຄູ່ເລກຄູ່ເນາະ, ຂອກເບື້ອງເລກຄີກແມ່ນໃສ່ຮອດເບີ 225. ເຮົາມາເລີ່ມໃສ່ສີກັນເລີຍ, ໃສ່ສີຂຽວບາດນີ້ນະ. ເອົາ ການໃສ່ສີຂອງເຮົາກໍແລ້ວແລ້ວ, ບາດນີ້ເຮົາມານັບເບິ່ງ ສີແດງມີເທົ່າໃດເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ, ແຖວໜຶ່ງມີເຈັດບ່ອນນັ່ງ. ມານັບສີຟ້າບາດນີ້, ນັບສີຟ້າມີຈັກແຖວ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ, ມີເຈັດແຖວ, ແຖວລະສອງຄົນເນາະ. ອັນນີ້ແມ່ນແຖວຂອກເບື້ອງເລກຄູ່ເນາະ. ມານັບເບິ່ງແຖວຂອກເບື້ອງເລກຄີກ ກໍຄືກັນເນາະ, ນັບສີຟ້າ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດແຖວ, ແຖວລະສອງຄົນ. ນັບສີຂຽວບາດນີ້ເນາະ, ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16, ມີ 16 ແຖວ, ແຖວລະສອງຄົນ. ເຮົາມານັບແຖວເລກຄີກເນາະ, ສີຂຽວເນາະ, ເລີ່ມຈາກ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11, ມີ 11 ແຖວ, ແຖວລະສອງຄົນ. ບາດນີ້ເຮົາມາຊອກຫາວິທີຄິດໄລ່ຈຳນວນນັກຮຽນເຂົ້າຊົມລຳເລື່ອງ ຄື ບ່ອນນັ່ງລາຄາ 1,500 ກີບ ມີຢູ່ເຈັດຄົນ ມີໜຶ່ງແຖວ ເອົາຄູນເຈັດ ເທົ່າກັບເຈັດຄົນ. ບ່ອນນັ່ງລາຄາ 1,300 ກີບ ມີຢູ່ສອງແຖວ ຄືແຖວເບື້ອງເລກ ຄູມີຢູ່ເຈັດແຖວ ແຖວລະສອງຄົນ ເຈັດຄູນສອງອອກ 14 ຄົນ ບວກໃຫ້ແຖວເບື້ອງເລກຄີກ ມີຢູ່ເຈັດແຖວ ແຖວລະສອງຄົນ ເຈັດຄູນສອງອອກ 14 ຄົນ ເອົາ 14 ບວກ 14 ເທົ່າກັບ 28 ຄົນ ຫຼື 28 ບ່ອນນັ່ງ. ບ່ອນນັ່ງລາຄາ 1,000 ກີບ ມີຢູ່ເບື້ອງເລກ ຄູມີຢູ່ 16 ແຖວ ແຖວລະສອງຄົນ 16 ຄູນສອງອອກຢູ່ 32 ຄົນ. ແຖວເບື້ອງເລກຄີກມີຢູ່ 11 ແຖວ ແຖວລະສອງຄົນ ຄູນໃຫ້ສອງ 11 ຄູນສອງອອກຢູ່ 22 ຄົນ. ເອົາ 32 ບວກ 22 ເທົ່າ 54 ຄົນ. ລວມຈຳນວນບ່ອນນັ່ງທັງໝົດ ເອົາ ເຈັດ ບວກໃຫ້ 28 ບວກ 54 ເທົ່າກັບ 89 ຄົນ ຫຼື 89 ບ່ອນນັ່ງ. ຫຼັງຈາກເຮົາຮູ້ຈຳນວນຄົນແລ້ວ ເຮົາໄປຄິດໄລ່ຈຳນວນເງິນພ້ອມກັນເລີຍ. ເຮົາມາເບິ່ງສີທີ່ບອກລາຄາແຕ່ລະປະເພດ ມີຄືດັ່ງນີ້ເນາະ. ສີແດງແມ່ນປີ້ບ່ອນນັ່ງລະ 1,500 ກີບ. ສ່ວນສີຟ້າແມ່ນມີສອງຂອບ ຂອບເບື້ອງເລກຄູ່ ແລະ ຂອບເບື້ອງເລກຄີກ ປີ້ບ່ອນນັ່ງລະ 1,300 ກີບ. ສ່ວນສີຂຽວແມ່ນປີ້ລະ 1,000 ກີບ ມີທັງສອງຂອບ ຄືຂອບເບື້ອງເລກຄູ່ ແລະ ຂອບເບື້ອງເລກຄີກ ແມ່ນບ່ອນນັ່ງ 1,000 ກີບ. ເຮົາຮູ້ຈັກບ່ອນນັ່ງລາຄາແຕ່ລະປະເພດແລ້ວ ເຮົາມາຄິດໄລ່ຈຳນວນເງິນພ້ອມກັນເລີຍ. ລາຄາ 1,500 ກີບ ມີເຈັດບ່ອນນັ່ງ ເອົາເຈັດຄູນໃຫ້ 1,500 ກີບ ເທົ່າກັບ 10,500 ກີບ. ລາຄາ 1,300 ກີບ ມີຢູ່ 28 ບ່ອນນັ່ງເນາະ ຈະເອົາ 28 ຄູນໃຫ້ 1,300 ກີບ ເທົ່າກັບ 36,400 ກີບ. ລາຄາ 1,000 ກີບ ມີຢູ່ 54 ບ່ອນນັ່ງ ເຮົາກໍເອົາ 54 ຄູນໃຫ້ 1,000 ກີບ ເທົ່າກັບ 54,000 ກີບ. ເຮົາມາລວມຈຳນວນເງິນທັງໝົດ ເອົາ 10,500 ບວກໃຫ້ 36,400 ບວກໃຫ້ 54,000 ເທົ່າກັບ 100,900 ກີບ. ນີ້ແມ່ນຈຳນວນເງິນທັງເບິດທີ່ນັກຮຽນເຂົ້າຊົມມື້ນັ້ນ. ບົດຮຽນບົດນີ້ເນາະ ເວົ້າເຖິງການເກັບກຳ, ຈັດສັນ ແລະ ປົວແປງຂໍ້ມູນ. ສະນັ້ນ ກ່ອນເຮົາຈະແກ້ໂຈດບັນຫາໃດໜຶ່ງ, ເຮົາຕ້ອງອ່ານເນື້ອໃນໂຈດບັນຫານັ້ນໃຫ້ລະອຽດ, ຈຳແນກ ແລະ ຈັດສັນການແກ້ໂຈດບັນຫາໃຫ້ເໝາະສົມ. ໃນກິດຈະກຳບົດທີ 53 ນີ້ ເນື້ອໃນຕົ້ນຕໍທີ່ເພິ່ນໃຫ້ເຮົາແກ້ມີຄືດັ່ງລຸ່ມນີ້. ໜຶ່ງ ສະແດງເຖິງສະພາບໃນໂຮງລຳເລື່ອງ. ສອງ ການຈັດຕັ່ງນັ່ງໄວ້ເປັນແຖວ ແລະ ນຳເບີຕັ່ງ. ສາມ ຈຳນວນນັກຮຽນທັງໝົດທີ່ເຂົ້າຊົມ. ສີ່ ຈຳນວນລາຄາທັງໝົດທີ່ນັກຮຽນເຂົ້າຊົມ. ບົດຮຽນຂອງພວກເຮົາມາຮອດນີ້ກໍໝົດລົງພຽງເທົ່ານີ້. ຂໍຂອບໃຈ.